ນີ້ ນີ້. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ ພາມາຂຸດປາໄຫຼເດີພີ່ນ້ອງ. ມື້ນີ້ບໍ່ໄດ້ມາຂຸດດົນແລ້ວພີ່ນ້ອງເດ້ ຂ້ອຍຊິມາຂຸດເບິ່ງຫວ່າງນີ້ ນີ້ພີ່ນ້ອງ ຫວ່າງນີ້ແລ້ວກະກັບຫວ່າງນີ້. ແດດອີ່ຫຼີພີ່ນ້ອງ ມັນຮ້ອນຊ່ວງນີ້. ເບິ່ງ ນີ້ ຂ້ອຍຊິມາເບິ່ງຫວ່າງ ຮູມັນຊິໄປທາງໃດ ຄືແດດແທ້ລະ. ໂອ້ຍ ພີ່ນ້ອງ ແດດແທ້ແດດວ່າເດ້. ເບິ່ງບັນຍາກາດໂຄກບ້ານຂ້ອຍຊ່ວງສົງການພີ່ນ້ອງ. ແຕ່ກ່ອນຮູມັນຢູ່ໃນນີ້ແຫຼະພີ່ນ້ອງ. ລົງເລິກບໍ່ຈັກ. ຕ້ອງຢູ່ນີ້ແຫຼະ ມັນໄປໄຫນໄມ່ໄດ້ຫຼອກ ມັນອັນແຫ້ງ. ແຕ່ບໍ່ຮູ້ວ່າທາງລຸ່ມມັນຊິເປັນແນວໃດ. ຮູລົງລຸ່ມ. ຍັງມີນ້ຳຢູ່ພີ່ນ້ອງ. ເຫັນຫາງມັນເຂົ້າໄປຢູ່ພີ່ນ້ອງ ຮູນີ້ ເຂົ້າໄປທາງນັ້ນແຫຼະພີ່ນ້ອງ. ເມື່ອກີ້ເຫັນສຽງອຶດໆຢູ່. ນີ້ ເຈີແລ້ວ ເຈີແລ້ວ. ໂອ້ຍ ໂຕບັກໃຫຍ່ເລີຍນີ້. ນີ້ເນາະ ເຈີແລ້ວເດ້ ເຫັນບໍ່? ເຫັນບໍ່ ເຫັນບໍ່? ມາແລ້ວ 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 ໂຕແລກແຫກໝານ. ໂອ້ຍ ເມື່ອຍ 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 ຊ່ວຍຊິໄດ້ໂຕໜຶ່ງນີ້. ວາງ ມີເດ້ ມັນເຫັນຫາງມັນຢູ່ ມັນຢູ່ເລິກເຕີບເດ້ພີ່ນ້ອງ ພຽງອັນກາງຂາໄປເດ້ນີ້. ຂຸດລົງໄປ ເຕັງລົງໄປປະມານເກືອບເມັດ ຖ້າມັນບໍ່ຕຳຫີນນີ້ ມັນກະຢູ່ເລິກ. ອັນນີ້ຫີນທັງພື້ນ. ເດ້ພີ່ນ້ອງ ເຈີແລ້ວ ແຕ່ໂຕບໍ່ຄ່ອຍໃຫຍ່. ນີ້ ສອງຕົວແລ້ວ ສ່ຳນີ້ແຫຼະ ພໍດີກິນແຊບພີ່ນ້ອງ. ທຳໃຫຍ່ຫຼາຍກິນບໍ່ແຊບ ໂອ້ຍ. ເອົ້າ ໄປໃສລະ ໂອ້ຍ ອອກມາພີ້ລະ ໂອ້ຍ. ສອງຕົວແລ້ວ ປາຄໍ່ພີ່ນ້ອງ. ປີງມີເດ້ນີ້ ມີ ເອົານ້ຳກະແປ້ງຕາກຂອງກິນ ນີ້ເຫັນບໍ່ ປີງນີ້ ອຸ້ຍ ບໍ່ກ້າຊິຈັບເອົາປາ. ມີປາດຸກຕົວໜຶ່ງ. ສອງຕົວ ແລ້ວປາກະເດີດຕົວໜຶ່ງນີ້. ບໍ່ກ້າງົມລົງໄປດອກ. ນີ້ເຫັນບໍ່ ປີງເດືອບໆ ອັນນີ້ ມັນຍັງມີອຽນນະພີ່ນ້ອງ ອັນນີ້ວ່ານະ ຮູອຽນ. ດຽວມັນແຫ້ງກ່ອນ ຄ່ອຍຊິມາຂຸດເບິ່ງ. ແຕ່ປີງນີ້ມັນຊິໄປຢູ່ຮູອຽນໃນບາດນີ້ ຫຼັງຈາກນ້ຳແຫ້ງ. ເອີຍ ຕາຢ້ານນີ້ເນາະ. ນີ້ມາເບິ່ງຫວ່າງນີ້ພີ່ນ້ອງ ບ່ອນຂ້ອຍຂຸດມື້ນັ້ນແຫຼະ ໂຕທີ່ຂ້ອຍບໍ່ໄດ້ ເຫັນບໍ່? ມັນເຮັດຮູຂຶ້ນມາໃໝ່ນີ້ ຂວັດຮູຂຶ້ນມາພີ່ນ້ອງ. ເບິ່ງເດີ ຂ້ອຍຊິຂຸດເບິ່ງ. ໂອ້ຍ ສະພັງມັນ. ຢູ່ໃສພີ່ນ້ອງ? ເອົ້າ ລົງນີ້ເດ້. ຢູ່ໃສພີ່ນ້ອງ? ມາຈົນໄດ້. ແຕ່ວ່າໂຕບໍ່ໃຫຍ່. ນີ້ ສາມຕົວແລ້ວ. ໂອ້ໂຫ ຄືໃຫຍ່ເຕີບ ແຕ່ໂຕຄືນ້ອຍແທ້ຫວາ. ສາມຕົວ ພີ່ນ້ອງ ມາພໍ້ຢູ່ໃນຮູໜຶ່ງ. ປ້າ ຮູບັກໃຫຍ່ເດີໂຕນີ້. ນີ້ ໂຕມັນຊິໃຫຍ່ເຕີບເດີນ້ອງອຽນໂຕນີ້. ດຽວຂ້ອຍຊິຂຸດເບິ່ງ ມັນຊິເລິກບໍ່? ຖ້າມັນເລິກມັນກໍບໍ່ໄດ້. ໂອ້ຍ ຮ້ອນ ຮ້ອນພີ່ນ້ອງ ຮ້ອນ ບໍ່ໄຫວເລີຍພີ່ນ້ອງ ຊ່ວງນີ້ຮ້ອນແຮງອີ່ຫຼີເລີຍ. ໂອ້ ເຂົ້າໃນ. ໂອ້ຍ ໂຕກໍໃຫຍ່ເຕີບນີ້. ນີ້ ນີ້ ໂອ້ຍ. ນີ້ ຫຼາຍໂຕເຕີບແລ້ວ ພໍອົບພໍອອມແລ້ວເດ້ພີ່ນ້ອງ. ເອົານ້ຳໃສ່ກ່ອນ. ນີ້ ໂອ້ຍ ປີງກໍພໍປີງພີ່ນ້ອງ. ເບິ່ງດູປີງນະ ຕາໜ່າຍ. ເອົາເອງກ່ອນ. ເອົາຫຍັງປີງ? ນີ້ ໂຕກໍບໍ່ໃຫຍ່ດອກພີ່ນ້ອງ. ມັນລົງບໍ່ໄດ້ໃນນີ້ ມັນດິນແໜ້ນ. ຍັງມີປີງເຊື່ອຢູ່ຂ້າງໃນ. ວ້າຍ ຕາໜ່າຍແຮງ. ຫຼາຍຕົວແລ້ວ. ຂຸດຢູ່ຫວ່າງນີ້ພີ່ນ້ອງ ຮູບັກໃຫຍ່ນີ້ ມັນເຂົ້າໄປໃນເຫງົ້ານັ້ນ. ຂຸດໄປຂຸດມາບໍ່ເຫັນຮູຈ້ອຍ ສົງໄສຊິຢູ່ແຖວນີ້ແຫຼະພີ່ນ້ອງ. ນ້ຳມັນບົກເບິດແລ້ວ. ຖ້າພໍ້ມັນກໍເອົາງ່າຍຢູ່ ເພາະວ່າມັນແຫ້ງນະພີ່ນ້ອງ ຊ່ວງນີ້. ເຫັນບໍ່? ມັນແຫ້ງໝົດແລ້ວ. ຝົນກໍບໍ່ຕົກພີ່ນ້ອງ ບ້ານຂ້ອຍຮ້ອນແທ້ຮ້ອນວ່າ. ໄດ້ພໍໄດ້ກິນຢູ່ພີ່ນ້ອງນີ້ ໄດ້ຈັກໂຕວະ. ເມື່ອຍຂຸດພີ່ນ້ອງ ມັນຮ້ອນ ອາກາດຮ້ອນນີ້ບໍ່ໄຫວເດີພີ່ນ້ອງເດີ ຂຸດປາໄຫຼ ເມື່ອຍ. ເດ້ ໄດ້ຢູ່ເດ້ ໂຕໃຫຍ່ສອງຕົວ ໂຕນ້ອຍສາມໂຕກັບອັນປາຄໍ່ສອງ ພີ່ນ້ອງເຫັນບໍ່? ກະໝານຢູ່ເດີພີ່ນ້ອງເອີຍ ກະຊິໄດ້ກັບບ້ານແລ້ວພີ່ນ້ອງ ບັດນີ້ບໍ່ໄຫວ ມັນແດດມັນຮ້ອນຫຼາຍໄປ ເມືອພີ່ນ້ອງ ເມືອ ບໍ່ໄຫວແລ້ວ.